ສະບາຍດີຍາມແລງທຸກຄົນ. ຖ່າຍເອົາບ້ານພໍ່ລຸງນີ້ກ່ອນ. ບ້ານເພິ່ນຢູ່ສາມຫຼ່ຽມ. ບັນຍາກາດຍາມແລງ. ຍາມແລງ ບັນຍາກາດຍາມແລງ. ມື້ນີ້ຊິໄປວຽກພີ່ນ້ອງເອີຍ ຊິໄປເຊໂປນ. ບໍ່ແມ່ນ ຊິໄປນາບໍ່. ນີ້ຄືຈຸດສາມຫຼ່ຽມ ຫຼືວ່າສີ່ແຍກໄຟແດງ ໜ້າໂຮງງານເມືອງທອງຄຳເຊໂປນເດີທຸກຄົນເດີ. ນີ້ ຕອນນີ້ລົດກຳລັງສັນຈອນໄປມາຢ່າງຫຼາກຫຼາຍວ່າຊັ້ນຊະ. ຊ່ວງເວລາເລີກງານຕອນນີ້ກະ 18 ນາລິກາແລ້ວ. ເຂົາຈະເລີກງານຊ່ວງ 17 ນາລິກາ ແຕ່ 18 ນາລິກາລົດກະຊິຈາງໆແດ່ແຫຼະ ກະຊິມີແດ່ກະເລັກໆນ້ອຍໆເນາະ. ບັນຍາກາດສີ່ແຍກໄຟແດງໜ້າໂຮງງານທອງ ເມືອງທອງຄຳເຊໂປນ ຫຼືວ່າເມືອງທອງຄຳວິລະບູລີ. ໂອ້ ສາວໆ ຜ່ານໄປຜ່ານມາທຸກຄົນ ຕຽມໄປງານພີ່ນ້ອງ ມາໃນຊຸດພ້ອມສຳລັບຄົນຂັບລົດ. ໃສ່ແວ່ນທຸກຄົນເດີ ບໍ່ໃສ່ບໍ່ເຈັບຕາ ຕາແດງມາຫຼາຍມື້ແລ້ວ ອາກະຊິກະໄຄແດ່. ປະມານນີ້ ດຽວຊິໃຫ້ເບິ່ງສາວໆ ກຳລັງສັນຈອນໄປມາ. ພູເຂົາທີ່ເຮົາເຫັນອັນນັ້ນແຫຼະ ໝ່ອງໂຮງງານເມືອງ. ຊູມມາໄດ້ສ່ຳນີ້ທຸກຄົນ ແມັບໆ ເປັນໄຟເລນສະໜາມບິນ ແມັບໆ ໄຟເລນສະໜາມບິນເດີ. ທັກທາຍສະບາຍດີ FC ຫຼືວ່າທ່ານຜູ້ຊົມທຸກຄົນເດີເນາະ. ບັນຍາກາດຍາມແລງ 18 ນາລິກາ ຍັງບໍ່ມືດຢູ່ທຸກຄົນໃນຍາມນີ້. ຍາມນີ້ນານຄ່ຳໄດ໋ນີ້ ທຳມະດາ 6 ໂມງແລງສ່ຳມັນຊິມືດແລ້ວ ຖ້າເປັນຍາມໜາວເນາະ. ອັນນີ້ຍັງແຈ້ງສະຫວ່າງ. ໄປ ຄົນເລາະໆເບິ່ງ ລົດອ້າຍນ້ອງເຮົາພຸ້ນຖ້າຢູ່ພຸ້ນ ລໍຖ້າລົດອອກມາເນາະ ກ່ອນເຮົາຊິນຳຂະບວນລົດເພິ່ນໄປເຊໂປນເນາະ ຫຼືໄປສົ່ງຂະບວນ. ລົດວີໂກ້ຈອດຢູ່ ອອກມາຖ້າປະມານ 10 ນາທີແລ້ວ. ໂອ້ຍ ລືມແວ່ຊື້ຂະໜົມ ໄປຊື້ຢູ່ໜ້າບໍ່ພຸ້ນແຫຼະ. ໄວລຸ້ນໄວຄະນອງ ລົດສັນຈອນໄປມາຫຼາຍ. ໄວລຸ້ນ ໄວລຸ້ນ ເນຍ ເນຍ ເນຍ. ໂອເຄເດີທຸກຄົນເດີ ສຳລັບຄລິບນີ້ກະຂໍຈົບລົງພຽງເທົ່ານີ້ກ່ອນ.